ໃສ່ນ້ອງໆ 100 ນ້ອງ ທຸງຊາດ ແລະກໍທຸງທິວ. ເຈົ້າ ແມ່ນແລ້ວ ສຳລັບແຂວງໄຊຍະບູລີພວກເຮົາກໍຖືວ່າປະກອບມີ 11 ເມືອງທີ່ມີພົນລະເມືອງ 400,000 ກວ່າຄົນ ແລະກະມີແປດເຜົ່າທີ່ດຳລົງຊີວິດຢູ່ຮ່ວມກັນ ເຊິ່ງແຕ່ລະເຜົ່າກໍຖືວ່າແມ່ນມີວິຖີການດຳລົງຊີວິດ ແລະກະຮີດຄອງປະເພນີ ແລະວັດທະນະທຳທີ່ວ່າເປັນເອກະລັກຂອງເຜົ່າ ສົມກັບຄຳຂວັນທີ່ວ່າ ໄຊຍະບູລີ ດິນແດນຍາວສຸດຫຼ້າ ດ້ານໜ້າທີ່ແຂງແກ່ນ ແດນພູເຂົາແຫ່ງຄຳຂຽວ ແຫຼ່ງທ່ອງທ່ຽວແຫ່ງເມືອງຊ້າງ ເອກອ້າງໝໍ້ໄຟໃຫຍ່ເມືອງຫົງສາ ໄຟຟ້າເຂື່ອນນ້ຳຂອງ ສາມັກຄີປອງດອງບັນດາເຜົ່າຫຼາຍສີສັນ ພະລັງດັນສູ່ຄວາມມັ່ງຄັ່ງເຂັ້ມແຂງ. ເຈົ້າ ກໍຄືທີ່ດັ່ງທີ່ລະວັນວ່າເນາະ ວ່າມີແປດເຜົ່າເນາະ ຢູ່ທີ່ແຂວງໄຊຍະບູລີເຮົາ. ແມ່ນແລ້ວ. ແລະ ຖັດຈາກຂະບວນຂອງທຸງຊາດ 100 ນ້ອງ ຈະຕາມມາດ້ວຍຂະບວນປ້າຍງານມະຫະກຳບຸນຊ້າງ ປະຈຳປີ 2026 ແລະກະປ້າຍໂລໂກ້ບຸນຊ້າງ ເຊິ່ງການຈັດງານມະຫະກຳບຸນຊ້າງໃນຄັ້ງນີ້ກະຖືວ່າເປັນຄັ້ງທີ 19. ງານມະຫະກຳບຸນຊ້າງແມ່ນຖືເປັນງານລະດັບຊາດທີ່ໄດ້ຖືກຈັດເຂົ້າໃນປະຕິທິນການທ່ອງທ່ຽວຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ນອກນັ້ນຍັງມີເທດສະການບຸນກອງເຂົ້າໃຫຍ່ເມືອງພຽງ ທີ່ໄດ້ຖືກຍົກລະດັບໃຫ້ເປັນງານທ່ອງທ່ຽວລະດັບແຂວງ. ເຈົ້າ ອັນນີ້ກໍຄືພາບບັນຍາກາດໂດຍລວມເນາະ ມຸມສູງທີ່ທາງໂທລະພາບແຫ່ງຊາດລາວເຮົາໄດ້ຕັດໃຫ້ເບິ່ງ. ກໍຄືແຂວງໄຊຍະບູລີແມ່ນແປດເມືອງ ກໍມີແປດເຜົ່າເນາະ ເຜົ່າລາວ ເຜົ່າກະມູ ເຜົ່າມົ້ງ ເຜົ່າລື້ ເຜົ່າໄປ ເຜົ່າຍວນ ແລ້ວກໍເຜົ່າອິວມຽນ ແລ້ວກໍເຜົ່າໄຕ ໄຕດຳ ເຈົ້າ ເປັນເຜົ່າໄຕດຳເນາະ ທີ່ວ່າດຳລົງຊີວິດຢູ່ຮ່ວມກັນ ແລະ ຕາມມາດ້ວຍປ້າຍໂລໂກ້ການທ່ອງທ່ຽວ ເຊິ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ເປີດການທ່ອງທ່ຽວມາແລ້ວສາມຄັ້ງ ສະເພາະຢູ່ແຂວງໄຊຍະບູລີ ແມ່ນໄດ້ເປີດປີທ່ອງທ່ຽວລາວຢ່າງຍິ່ງໃຫຍ່ໃນປີ 2000 ແລະ ປີ 2012 ແລະ ຄັ້ງສຸດທ້າຍກໍຄືຄັ້ງລ່າສຸດເນາະ ແມ່ນໄດ້ຈັດຂຶ້ນຢູ່ໃນປີ 2024 ພ້ອມໆກັບການຈັດງານມະຫະກຳບຸນຊ້າງປະຈຳປີ 2024 ທີ່ຜ່ານມາຢ່າງຍິ່ງໃຫຍ່. ເຈົ້າ ກໍຄືບຸນຊ້າງ ກໍຄືທ່ານຜູ້ຊົມໄດ້ຮັບຮູ້ເນາະ ໃນທຸກໆປີເນາະ ເພິ່ນຈະກຳນົດຈັດເອົາຢູ່ໃນກາງເດືອນກຸມພາຂອງທຸກໆປີ. ເຈົ້າ. ກໍຄືເລີ່ມຕົ້ນຈາກບຸນຊ້າງໃນເມື່ອກ່ອນນີ້ ເພິ່ນກໍຈະຈັດໃນປີ 2007 ເນາະ 2007. ເຈົ້າ ແມ່ນແລ້ວ ກໍເລີ່ມຈັດຂຶ້ນຢູ່ໃນປີ 2007 ແລະກໍໄດ້ມີການຈັດໃຫຍ່ ແລະກໍມາຈັດຢູ່ທີ່ເມືອງໄຊຍະບູລີຂອງພວກເຮົາກັນເລີຍ ເຊິ່ງວ່າຢູ່ໃນໄລຍະທີ່ຜ່ານມາກໍແມ່ນໄດ້ຈັດຢູ່ເມືອງຫົງສາເນາະ. ເຈົ້າ. ຕົ້ນກຳເນີດກໍມາຈາກເມືອງຫົງສາ ແຕ່ວ່າປັດຈຸບັນນີ້ກໍແມ່ນໄດ້ກຳນົດໃຫ້ມາຈັດຢູ່ທີ່ເມືອງໄຊຍະບູລີ ກໍຄືແຂວງໄຊຍະບູລີພວກເຮົາ. ກໍຕິດຕາມມາດ້ວຍກ້ອນກຳລັງຂະບວນແຫ່ພາຂວັນ ແລະ ເຖົ້າແກ່ແນວໂຮມຈຳນວນ 50 ຄົນ. ໂດຍທົ່ວໄປແລ້ວເນາະ ປະຊາຊົນລາວເຮົາຈະມີຄວາມເຊື່ອວ່າການບາສີສູ່ຂວັນແມ່ນເປັນການໃຫ້ກຳລັງໃຈເນາະ ເປັນການໃຫ້ພອນເຊິ່ງກັນແລະກັນ. ຄົນລາວເຮົາມັກຈະຈັດບາສີສູ່ຂວັນໃນໂອກາດເລີກງາມຍາມດີຕ່າງໆ ເຊັ່ນ ປີໃໝ່ລາວ, ຂຶ້ນເຮືອນໃໝ່, ຕ້ອນຮັບແຂກບ້ານແຂກເມືອງ ຫຼື ພາຍຫຼັງສຳເລັດລະດູການ ແລະ ອື່ນໆ. ເຊິ່ງພາຂວັນນີ້ ຫຼື ໝາກເບັງ ໂດຍສ່ວນໃຫຍ່ແລ້ວຈະແມ່ນເຮັດດ້ວຍໃບຕອງ ແລະ ຕົບແຕ່ງດອກໄມ້ນານາຊະນິດ. ເຈົ້າ ແມ່ນແລ້ວ ຖັດຈາກກ້ອນກຳລັງຂອງພາຂວັນຈະເປັນຂະບວນ ຂະບວນຂອງແປດເຜົ່າ. ເຈົ້າ ແມ່ນແລ້ວ ເຊິ່ງວ່າເຜົ່າລາວກໍຖືວ່າມີແປດເຜົ່າທີ່ວ່າດຳລົງຊີວິດຢູ່ຮ່ວມກັນ ກໍຄືດັ່ງທີ່ທາງພິທີກອນຊາຍພວກເຮົາໄດ້ມີການນຳສະເໜີເນາະ ໂດຍສະເພາະກໍແມ່ນເຜົ່າກຶມມຸ, ເຜົ່າມົ້ງ, ເຜົ່າລື້, ເຜົ່າໄປ, ເຜົ່າຍວນ, ເຜົ່າອິວມຽນ ແລະກໍໄຕດຳ ທີ່ດຳລົງຊີວິດຢູ່ຮ່ວມກັນ. ເຈົ້າ ເຊິ່ງແຂວງໄຊຍະບູລີເຮົານີ້ແປດເຜົ່າ ແລ້ວກໍວິຖີຊີວິດໃນການດຳລົງຊີວິດ ແລ້ວກໍມີປະຕິບັດຮີດຄອງປະເພນີໃນບຸນ ຮີດ 12 ຄອງ 14 ເນາະ ຂອງທຸກໆປີ ທີ່ແຂວງໄຊຍະບູລີເຮົາກໍໄດ້ປະຕິບັດສືບທອດກັນມາ. ເຈົ້າ ເອກະລັກກໍຈະເບິ່ງດ້ວຍການນຸ່ງຖືເນາະ. ເຈົ້າ ກໍຖືວ່າແຕ່ລະເຜົ່າກໍມີການນຸ່ງຖືທີ່ວ່າເປັນເອກະລັກຂອງເຜົ່າ ຢູ່ໃນແຕ່ລະເຜົ່ານັ້ນໆ ບໍ່ວ່າຈະເປັນເຜົ່າໄປ ເຜົ່າມົ້ງ ຄືຈັ່ງຊີ້ເນາະ ກໍຖືວ່າເປັນເອກະລັກຂອງບັນດາເຜົ່າ ແລະ ຕິດຕາມມາດ້ວຍກ້ອນ ນອກຈາກຈະມີກ້ອນບັນດາເຜົ່າແລ້ວ ກໍຈະມີກ້ອນຕ້ອນຮັບຂະບວນແຫ່ຈາກ 11 ເມືອງຂອງແຂວງໄຊຍະບູລີພວກເຮົາ. ເຊິ່ງຂະບວນທຳອິດນີ້ກໍຖືວ່າຈະເປັນຂະບວນຂອງເມືອງຄອບ. ເມືອງຄອບມີຄຳຂວັນວ່າ ເຊີນທ່ຽວຊົມນະມັດສະການພະທາດປວກ, ຊົມວິຖີຊີວິດເຜົ່າລື, ໄຫວ້ພະເຈົ້າໃຫຍ່ເທິງພູຜາບ່ອງ, ລ່ອງເຮືອຊົມວິວທິວທັດແມ່ນ້ຳຂອງ. ສຳລັບເມືອງຄອບກໍແມ່ນສ້າງຕັ້ງຂຶ້ນໃນວັນທີ 14 ພະຈິກ 1992 ຕັ້ງຢູ່ເໜືອສຸດຂອງແຂວງໄຊຍະບູລີ ແລະ ຫ່າງຈາກເທດສະບານແຂວງປະມານ 200 ກິໂລແມັດ. ທິດເໜືອຕິດກັບເມືອງປາກທາ ແຂວງບໍ່ແກ້ວ, ທິດຕາເວັນອອກຕິດກັບເມືອງຊຽງຮ່ອນ, ທິດຕາເວັນຕົກ ແລະ ທິດໃຕ້ຕິດກັບຈັງຫວັດພະເຍົາ ລາຊະອານາຈັກໄທ. ສຳລັບເມືອງຄອບນີ້ກໍຖືວ່າປະກອບມີ 28 ບ້ານ, ມີພົນລະເມືອງທັງໝົດ 22,000 ກວ່າຄົນ, ຍິງ 1,000 ກວ່າຄົນ ແລະ ມີຫົກເຜົ່າທີ່ດຳລົງຊີວິດຢູ່ຮ່ວມກັນ. ມີເຜົ່າລື, ເຜົ່າມົ້ງ, ເຜົ່າຍວນ, ເຜົ່າລາວ, ເຜົ່າກຶມຸ ແລະ ເຜົ່າໄປ. ເຊິ່ງແຕ່ລະເຜົ່າໄດ້ຢູ່ຮ່ວມກັນ ແມ່ນມີຄວາມສາມັກຄີຮັກແພງ ແລະ ກະຖືວ່າເປັນເອກະລັກວັດທະນະທຳຂອງແຕ່ລະເຜົ່າໄດ້ເປັນຢ່າງດີ. ເຈົ້າ ກໍຄືເມືອງຄອບນີ້ມີແຫຼ່ງທ່ອງທ່ຽວທາງດ້ານວັດທະນະທຳ, ທຳມະຊາດ, ຮ່ອງຮອຍປະຫວັດສາດຫຼາຍແຫ່ງທີ່ກຳລັງພັດທະນາເປັນສະຖານທີ່ທ່ອງທ່ຽວແບບຍືນຍົງໃນອະນາຄົດ ເຊັ່ນ ແຫຼ່ງທ່ອງທ່ຽວທຳມະຊາດມີຖ້ຳນາງຫຼຽວ, ບ້ານປ່າຊ້າງ ແລ້ວກໍຖ້ຳຊ້າງນ້ອຍ, ບ້ານເຄິ່ງເຫຼັກຄຳ. ເຈົ້າ, ຖັດຈາກເມືອງຄອບ ຕາມມາດ້ວຍເມືອງຊຽງຮ່ອນ. ເມືອງຊຽງຮ່ອນມີຄຳຂວັນ ຊຽງຮ່ອນພື້ນນາກວ້າງ, ອຸດົມງາມທຳມະຊາດ, ອົງອາດພະທາດຊຽງລົມ, ແອວຊົມວັດທະນະທຳເຜົ່າ, ຖ້ຳເກົ່າອຸຕຸຄຳ, ສຸກສຳລານ, ສຽງຊໍຈໍຍວນ. ສຳລັບເມືອງຊຽງຮ່ອນແມ່ນຕັ້ງຢູ່ທາງທິດຕາເວັນຕົກສຽງເໜືອຂອງແຂວງໄຊຍະບູລີ, ຫ່າງຈາກເທດສະບານແຂວງປະມານ 190 ກິໂລແມັດ. ທົ່ວເມືອງມີເນື້ອທີ່ທັງໝົດ 1,000 ກວ່າກິໂລຕາແມັດ. ສຳລັບກ້ອນກຳລັງຂະບວນແຫ່ຂອງເມືອງຊຽງຮ່ອນ ເປັນກ້ອນຈຳລອງຮູບພາບສັນຍະລັກ ສະແດງເຖິງຄວາມອຸດົມສົມບູນຂອງນາເຂົ້າ, ສວນຢາງພາລາ ແລະ ປູກພືດເປັນສິນຄ້າ ຕິດພັນກັບສະຖານທີ່ສັກກາລະບູຊາ, ສະຖານທີ່ທ່ອງທ່ຽວຕ່າງໆຂອງເມືອງ ເຊັ່ນ ພະທາດຊຽງລົມ, ຮອຍພະບາດ, ພະພຸດທະຮູບສີສະຫຼີບຊຽງຮ່ອນ. ອັນນີ້ກໍຖືວ່າເປັນຂະບວນຂອງເມືອງຊຽງຮ່ອນ. ສຳລັບວິໄສທັດຂອງເມືອງຊຽງຮ່ອນ, ສ້າງເມືອງຊຽງຮ່ອນໃຫ້ເປັນເມືອງຜະລິດສະບຽງອາຫານ, ປູກພືດເປັນສິນຄ້າ, ປູກຢາງພາລາເປັນປາຍແຫຼມ, ຕິດພັນກັບການປຸງແຕ່ງເພື່ອສົ່ງອອກ ທີ່ເປັນມິດກັບສິ່ງແວດລ້ອມ ແລະ ສົ່ງເສີມຫັດຖະກຳທີ່ເປັນເອກະລັກຂອງທ້ອງຖິ່ນ. ອັນນີ້ກໍຖືວ່າເປັນພາບມຸມສູງເນາະ ທີ່ທາງໂທລະພາບແຫ່ງຊາດລາວຊ່ອງ 3 ທີ່ໄດ້ມີການຖ່າຍທອດໃຫ້ກັບບັນດາທ່ານໄດ້ຕິດຕາມຮັບຊົມຢູ່ໃນປັດຈຸບັນນີ້. ແຕ່ວ່າທາງເມືອງຊຽງຮ່ອນເນາະ ກໍໄດ້ນຳເອົາເອກະລັກຜ້າຜືນແຜ່ນແພເນາະ ໄດ້ມາຮ່ວມໃນສະແດງໃນຍ່າງເຂົ້າສວນສະໜາມໃນມື້ນີ້. ເຈົ້າ ແມ່ນແລ້ວ ກໍຖືວ່າເປັນເອກະລັກຂອງເມືອງເລີຍເນາະ ກໍຖືວ່າເປັນການນຸ່ງຖືເນາະ ຖືວ່າເປັນເອກະລັກຂອງເມືອງຊຽງຮ່ອນ. ແລະ ລຳດັບຕໍ່ມາກໍແມ່ນຂະບວນຂອງເມືອງເງິນ. ຄຳຂວັນຂອງເມືອງເງິນກໍຄື ແພ ນ້ຳໄຫຼລາວລາຍລື ເລື່ອງລືພະທາດມັດ ທິວທັດດ່ານສາກົນ ມົນສະເໜ່ວັດທະນະທຳ ຂັບລຳຊົນເຜົ່າ ເຊີນທ່ຽວ ຂໍອະໄພ ເຊີນທ່ານເຈົ້າແວ່ຊົມ. ກໍຄືວິໄສທັດຂອງເມືອງເງິນນີ້ກໍຄື ສືບຕໍ່ສ້າງເມືອງເງິນເປັນເມືອງປູກພືດເປັນສິນຄ້າ, ໄມ້ໃຫ້ໝາກ, ຢາງພາລາ, ພັດທະນາການບໍລິການທາງຜ່ານ ເພື່ອເຊື່ອມໂຍງ ເຊື່ອມຈອດຕາມທິດສີຂຽວຍືນຍົງ. ເມືອງເງິນຕັ້ງຢູ່ເຂດພາກເໜືອຂອງແຂວງໄຊຍະບູລີ, ຫ່າງຈາກເທດສະບານແຂວງປະມານ 39 ກິໂລແມັດ, ມີເຂດແດນຕິດກັບ ທິດເໜືອຕິດກັບເມືອງປາກແບງ ແຂວງອຸດົມໄຊ, ຂັ້ນກັ້ນດ້ວຍແມ່ນ້ຳຂອງ, ທິດໃຕ້ຕິດກັບອຳເພີສະເຫຼີມພະກຽດ ຈັງຫວັດ ນ່ານ ລາຊະອານາຈັກໄທ, ທິດຕາເວັນອອກຕິດກັບເມືອງຫົງສາ ແລະ ທິດຕາເວັນຕົກຕິດກັບເມືອງຊຽງຮ່ອນ. ປະກອບມີ 22 ບ້ານ, ມີ 3,845 ຄອບຄົວ, ມີພົນລະເມືອງທັງໝົດ 20,186 ຄົນ, ຍິງ 9,972 ຄົນ, ປະກອບມີຫົກເຜົ່າ ຄື ລາວລຸ່ມ, ເຜົ່າລື, ເຜົ່າກະມຸ, ເຜົ່າມົ້ງ ແລະ ເຜົ່າໄປ. ເຜົ່າທີ່ມີຈຳນວນຫຼາຍກວ່າໝູ່ແມ່ນເຜົ່າກະມຸ ມີ 6,500 ຄົນ, ກວມເອົາ 32.20% ຂອງພົນລະເມືອງທັງໝົດ. ເຈົ້າ ແມ່ນແລ້ວ. ສຳລັບອາຊີບຕົ້ນຕໍຂອງປະຊາຊົນກໍແມ່ນເຮັດນາ, ເຮັດສວນ, ຄ້າຂາຍ, ລ້ຽງສັດ ແລະກະຫັດຖະກຳ ແລະກະເຮັດການບໍລິການເນາະ ສຳລັບປະຊາຊົນເມືອງເງິນ. ແລະ ຖັດມາຈາກກ້ອນກຳລັງຂອງເມືອງເງິນ ຈະຕິດຕາມມາດ້ວຍກ້ອນກຳລັງຂອງເມືອງຫົງສາ. ເມືອງຫົງສາມີຄຳຂວັນທີ່ວ່າ ເມືອງອຸດສາຫະກຳພະລັງງານໄຟຟ້າ, ພັດທະນາຫັດຖະກຳຕ່ຳແຜ່ນແພຝ້າຍ, ສາຍທາງທ່ອງທ່ຽວທີ່ມີຊື່ສຽງ, ຜັກທຽມຫອມ, ຫົວງາມ, ເຂົ້າຫຼາມແຊບ. ອັນນີ້ກໍຖືວ່າເປັນຄຳຂວັນຂອງເມືອງຫົງສາ. ສຳລັບເມືອງຫົງສາແມ່ນຕັ້ງຂຶ້ນກ່ອນປີ ຄ.ສ. 1354 ຄ.ສ. 1897 ເປັນເມືອງໜຶ່ງທີ່ຕັ້ງຢູ່ທາງພາກເໜືອຂອງແຂວງໄຊຍະບູລີ, ຫ່າງຈາກເທດສະບານແຂວງປະມານ 85 ກິໂລແມັດ. ທິດເໜືອຕິດກັບເມືອງປາກແບງ, ເມືອງງາ ແຂວງອຸດົມໄຊ, ທິດໃຕ້ຕິດກັບເມືອງໄຊສະຖານ ແລະ ເມືອງໄຊຍະບູລີ, ທິດຕາເວັນອອກຕິດກັບເມືອງຈອມເພັດ ແຂວງຫຼວງພະບາງ, ທິດຕາເວັນຕົກຕິດກັບເມືອງເງິນ ແລະ ເມືອງສະເຫຼີມພະກຽດ ແຂວງນ່ານ ປະເທດໄທ, ມີຄວາມຍາວປະມານ 5 ກິໂລແມັດ. ເຈົ້າ ກໍຄືເມືອງຫົງສານີ້ມີວິໄສທັດສືບຕໍ່ສ້າງເມືອງຫົງສາເປັນເມືອງອຸດສາຫະກຳ ຜະລິດກະສິກຳເພື່ອສະໜອງພາຍໃນ, ສົ່ງເສີມຫັດຖະກຳທີ່ມີມູນເຊື້ອພັດທະນາສີມືແຮງງານ, ຕິດພັນກັບການບໍລິການ ແລະ ການທ່ອງທ່ຽວ, ເປັນມິດກັບສິ່ງແວດລ້ອມຕາມທິດສີຂຽວ ແລະ ຍືນຍົງ. ເຈົ້າ ແມ່ນແລ້ວ, ເຊິ່ງວ່າພາຍໃນລົດເພິ່ນກໍຈະຈຳລອງເປັນບໍລິສັດໄຟຟ້າຫົງສາລິກໄນເນາະ. ອັນນີ້ກໍທີ່ເພິ່ນວ່າໄດ້ມີການຈຳລອງ ແລ້ວກໍພ້ອມທັງການເຂັນຝ້າຍ, ການຕ່ຳແຜ່ນແພຝ້າຍຂອງເມືອງຫົງສາ ກໍຖືວ່າເປັນເອກະລັກສຳລັບການດຳລົງຊີວິດ, ກໍຄືວິຖີການດຳລົງຊີວິດຂອງພໍ່ແມ່ພີ່ນ້ອງຊາວເມືອງຫົງສານັ້ນເອງ. ມື້ນີ້ອາກາດຢູ່ທີ່ແຂວງໄຊຍະບູລີ ຕອນເຊົ້າກໍອາກາດເຢັນທ່ານຜູ້ຊົມ. ເຈົ້າ ແຕ່ວ່າປັດຈຸບັນນີ້ກໍມີແສງແດດອ່ອນໆເນາະ ເຈົ້າ ກໍຖືວ່າເປັນອາກາດດີໃຫ້ກັບພໍ່ແມ່ພີ່ນ້ອງພວກເຮົາໄດ້ມາສະຖານທີ່ແຫ່ງນີ້ ກໍຄືມາຊົມບັນຍາກາດໃນພິທີເປີດງານຢ່າງເປັນທາງການ ໃນງານມະຫະກຳບຸນຊ້າງປີ 2026 ນີ້. ເຈົ້າ. ຖັດຈາກເມືອງເງິນ ຈະຕິດຕາມມາດ້ວຍກ້ອນກຳລັງຂອງເມືອງໄຊສະຖານ. ສຳລັບເມືອງໄຊສະຖານ ມີຄຳຂວັນທີ່ວ່າ ເມືອງໄຊສະຖານ ແດນພູສູງ ທະເລໝອກ ບຸນປາງໃຫຍ່ດອກແດງ ແຫຼ່ງທ່ອງທ່ຽວທຳມະຊາດ ຕາດນ້ຳກວາດ ເຮືອນຍາວເຜົ່າໄປ ຕົ້ນຊາໃຫຍ່ພັນປີ. ສຳລັບເມືອງໄຊສະຖານ ໄດ້ຮັບການສ້າງຕັ້ງຂຶ້ນໃນວັນທີ 21 ທັນວາ ປີ 2009. ເມືອງໄຊສະຖານຕັ້ງຫ່າງຈາກເທດສະບານແຂວງໄປທາງທິດຕາເວັນຕົກ 64 ກິໂລແມັດ, ມີເນື້ອທີ່ທັງໝົດ 800 ກວ່າກິໂລຕາແມັດ. ທິດເໜືອຕິດກັບເມືອງຫົງສາ ຍາວ 25 ກິໂລແມັດ, ທິດໃຕ້ຕິດກັບເມືອງພຽງ, ທິດຕາເວັນອອກຕິດກັບເມືອງໄຊຍະບູລີ ແລະ ທິດຕາເວັນຕົກຕິດກັບສອງອຳເພີ ຄື ອຳເພີສະເຫຼີມພະກຽດ ແລະ ອຳເພີບໍ່ເກືອ ຈັງຫວັດນ່ານ ລາຊະອານາຈັກໄທ. ສຳລັບເມືອງໄຊສະຖານແມ່ນແຫຼ່ງທ່ອງທ່ຽວທາງທຳມະຊາດທີ່ໜ້າສົນໃຈທີ່ຫຼາກຫຼາຍ ເປັນຕົ້ນແມ່ນ ຈຸດຊົມວິວຂອງເມືອງ, ນອນຊຸມພູເຂົາທະເລໝອກ, ຕົ້ນຊາໃຫຍ່ພັນປີ, ນ້ຳຕົກຕາດນ້ຳກວາດ, ນ້ຳແມດ, ນ້ຳຊາງ ແລະ ວັດທະນະທຳທີ່ເປັນເອກະລັກຂອງເຜົ່າໄປ. ໃນການເຊື່ອຖືຮີດຄອງປະເພນີທີ່ເປັນເອກະລັກຂອງຊົນເຜົ່າ ເຊັ່ນ ເຮືອນຍາວ, ເຮືອນເສົາດຽວ, ຂັບສະເລາະ, ຕ່ອຍເກິ່ງ. ອັນນີ້ກໍຖືວ່າເປັນແຫຼ່ງທ່ອງທ່ຽວຂອງເມືອງໄຊສະຖານ. ເຈົ້າ ຖືວ່າຕິດຕາມມາດ້ວຍ ເມືອງພຽງ ຄຳຂວັນຂອງເມືອງພຽງ ເມືອງພຽງອູ່ເຂົ້າອູ່ປາ ທົ່ງນາກວ້າງ ຮວງເຂົ້າໃຫຍ່ ປ່າໄມ້ດົງໜາ ໄມ້ແຕ້ ໄມ້ແຕ້ຄ່າໃຫຍ່ ພັນປີ ເຈົ້າ ວັດທະນະທຳຫຼາຍສີສັນ ປະຊາຊົນດຸໝັ່ນ. ເມືອງພຽງປະກອບມີ 51 ບ້ານ ມີ 11,896 ຄອບຄົວ ມີພົນລະເມືອງທັງໝົດ 65,208 ຄົນ ຍິງ 31,709 ຄົນ ປະກອບມີແປດເຜົ່າທີ່ດຳລົງຊີວິດຢູ່ຮ່ວມກັນ ມີຄວາມສາມັກຄີປອງດອງ. ອາຊີບຕົ້ນຕໍແມ່ນຜະລິດເຂົ້າ, ປູກພືດ ແລະ ລ້ຽງສັດ. ເມືອງພຽງກຳນົດວິໄສທັດພັດທະນາແມ່ນສ້າງເມືອງພຽງໃຫ້ເປັນເມືອງຜະລິດສະບຽງອາຫານ ຕິດພັນກັບການປຸງແຕ່ງສົ່ງອອກ, ພັດທະນາການບໍລິການທາງຜ່ານ ແລະ ການທ່ອງທ່ຽວທີ່ເປັນມິດກັບສິ່ງແວດລ້ອມ. ເຈົ້າ, ປັດຈຸບັນນີ້ບັນດາທ່ານໄດ້ເບິ່ງໄດ້ຊົມກັນຢູ່ ກໍຖືເປັນຂະບວນແຫ່ຂອງກ້ອນເມືອງພຽງ. ເມືອງພຽງນີ້ກໍຖືວ່າເປັນເມືອງທີ່ຜະລິດສະບຽງອາຫານ ຕິດພັນກັບການປຸງແຕ່ງສົ່ງອອກ, ພັດທະນາການບໍລິການທາງຜ່ານ ແລະ ການທ່ອງທ່ຽວທີ່ວ່າເປັນມິດກັບສິ່ງແວດລ້ອມ. ຈະສັງເກດເຫັນເມືອງພຽງຈະເປັນເມືອງອູ່ເຂົ້າອູ່ປາເນາະ ທີ່ວ່າສາມາດຜະລິດສະບຽງອາຫານໄດ້ສຳລັບພໍ່ແມ່ພີ່ນ້ອງຊາວເມືອງພຽງ. ຄືດັ່ງຄຳຂວັນທີ່ພວກເຮົາໄດ້ມີການນຳສະເໜີອອກໃຫ້ກັບບັນດາທ່ານໄດ້ຕິດຕາມຮັບຟັງ ແລະ ຮັບຊົມ ກໍຄື ເຊີນທ່ອງທ່ຽວເມືອງພຽງ, ເມືອງອູ່ເຂົ້າອູ່ປາ, ທົ່ງນາກວ້າງ, ຮວງເຂົ້າໃຫຍ່, ປ່າໄມ້ດົກໜາແຕ່ຄ່າພັນປີ, ວັດທະນະທຳຫຼາຍສີສັນ, ປະຊາຊົນມີຄວາມດຸໝັ່ນ. ກໍຄືນອກຈາກຢູ່ໄຊຍະບູລີນີ້ມີບຸນຊ້າງ ແລ້ວກໍມີບຸນກອງເຂົ້າ ກອງຫອມຢູ່ທີ່ເມືອງພຽງນີ້ອີກ. ແມ່ນແລ້ວ ແມ່ນແລ້ວ ກໍຖືວ່າຈັດໃຫ້ເປັນງານລະດັບແຂວງເນາະ ເຈົ້າ ສຳລັບເມືອງພຽງ ເປັນງານບຸນກອງເຂົ້າໃຫຍ່ ຈະໄດ້ມີການຈັດຂຶ້ນຢູ່ໃນເດືອນມັງກອນຂອງທຸກໆປີ ພາຍຫຼັງທີ່ວ່າໄດ້ມີການສະເຫຼີມສະຫຼອງໃນງານບຸນກອງເຂົ້າແລ້ວ ກໍຈະໄດ້ສືບຕໍ່ຈັດງານມະຫະກຳບຸນຊ້າງ. ເຈົ້າ. ອັນນີ້ກໍຖືວ່າເປັນເອກະລັກ ເພິ່ນນຳເອົາຄວາມອຸດົມສົມບູນເນາະ ອູ່ເຂົ້າອູ່ນ້ຳ. ເຈົ້າ. ຄືດັ່ງຄຳຂວັນ ກໍມີທັງຮວງເຂົ້າແດ່ ມີກ້າແດ່ ເພິ່ນເອົານຳມາສະແດງໃຫ້ມວນຊົນໄດ້ຮັບຊົມໃນພິທີເປີດໃນມື້ນີ້. ເຈົ້າ. ແລ້ວກໍຕິດຕາມມາດ້ວຍຂະບວນຂອງເມືອງປາກລາຍເນາະ. ເຈົ້າ. ທີ່ເຮົາເຫັນເປັນເອກະລັກກໍຄືຜີຕາໂຂນເນາະ. ເມືອງປາກລາຍມີຄຳຂວັນວ່າ ເມືອງປາກລາຍດິນແດນແຫ່ງພູເຂົາ ຖິ່ນລຳເນົາໄມ້ສັກປ່າ ອອກພັນສາແຂ່ງເຮືອຍາວ ຊາວເມືອງມີນ້ຳໃນເອື້ອອາລີ ເດືອນສີ່ ເພັງບຸນພະເວດ ເທດສະການຜີໂຂນໃຫຍ່ ເດືອນຫົກ ບຸນບັ້ງໄຟ ຊົມຄ້າຍຄຸກ ຫໍໄຊເຮືອນເກົ່າຝຣັ່ງ ນ້ຳໂຕນຝັ່ງຕົກຕາດ ນາຂະຍາງ ທາງເມືອງ ປ່າຊົມເຮືອນຖ້ຳ ນ້ຳປຸ່ນທຳມະຊາດ. ເຈົ້າ. ສຳລັບວິໄສທັດຂອງເມືອງປາກລາຍ ແມ່ນສ້າງເມືອງຜະລິດກະສິກຳເປັນສິນຄ້າ ຕິດພັນກັບອຸດສາຫະກຳປຸງແຕ່ງທີ່ທັນສະໄໝ, ການບໍລິການທາງຜ່ານ, ການທ່ອງທ່ຽວ ແລະ ເມືອງສີຂຽວສະອາດງາມຕາ. ອັນນີ້ກໍຖືວ່າເປັນວິໄສທັດຂອງເມືອງປາກລາຍ. ສຳລັບເມືອງປາກລາຍແມ່ນຕັ້ງຢູ່ ເປັນໜຶ່ງໃນ 11 ເມືອງຂອງແຂວງໄຊຍະບູລີ, ຫ່າງຈາກຫ້ອງການປົກຄອງແຂວງປະມານ 152 ກິໂລແມັດ. ມີຊາຍແດນທິດເໜືອຕິດກັບເມືອງພຽງ ແລະ ເມືອງໄຊຍະບູລີ, ທິດໃຕ້ຕິດກັບເມືອງແກ່ນທ້າວ, ທິດຕາເວັນອອກຕິດກັບແມ່ນ້ຳຂອງ, ມີຊາຍແດນເຊື່ອມຕໍ່ກັບເມືອງຊະນະຄາມ ແລະ ເມືອງແມດ ແຂວງວຽງຈັນ, ທິດຕາເວັນຕົກຕິດກັບເມືອງທົ່ງມີໄຊ ແລະ ສ່ວນໜຶ່ງຕິດກັບອຳເພີບ້ານໂຄກ ຈັງຫວັດອຸດຕະລະດິດ ລາຊະອານາຈັກໄທ. ເຊິ່ງເມືອງປາກລາຍປະກອບມີ 69 ບ້ານ, ມີ 15,237 ຄອບຄົວ, ມີພົນລະເມືອງທັງໝົດ 75,355 ຄົນ, ຍິງ 38,000 ກວ່າຄົນ ແລະ ມີຫ້າເຜົ່າທີ່ອາໄສ ແລະ ດຳລົງຊີວິດຮ່ວມກັນ. ໃນນີ້ປະກອບມີເຜົ່າລາວ, ເຜົ່າມົ້ງ, ເຜົ່າກຶມມຸ, ເຜົ່າລື, ເຜົ່າຍວນ, ເຊິ່ງເປັນເມືອງທີ່ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ, ມີປ່າໄມ້ທີ່ມີຄຸນຄ່າ, ມີຈຸດປາກົດແຮ່ທາດ, ມີດິນດຳນ້ຳຊຸ່ມ ແລະ ກະມີແມ່ນ້ຳຫຼາຍສາຍ ເໝາະແກ່ການສ້າງຊົນລະປະທານ, ເຂື່ອນໄຟຟ້ານ້ຳຕົກ ແລະ ກະເປັນເມືອງໃຈກາງທາງຜ່ານສູ່ຕ່າງແຂວງ, ຕ່າງປະເທດເຊັ່ນດຽວກັນ. ຕິດຕາມມາດ້ວຍຂະບວນເມືອງທົ່ງມີໄຊ, ຄຳຂວັນເມືອງທົ່ງມີໄຊ, ເມືອງຊ້າງ ນາງສາວ ຜິວລືຊາ, ທົ່ງນາໃຫຍ່ກວາງ ຮວງເຂົ້າໃຫຍ່ ສະໄນດັງ ຟັງລຳສັ້ນ ກ້ອງແຄນ ດິນແດນ ກອງປຶງ ຄະນຶງບຸນບັ້ງໄຟ ສຸກໃຈພັດທະນາ. ວິໄສທັດຂອງເມືອງທົ່ງມີໄຊ ແມ່ນສ້າງເມືອງທົ່ງມີໄຊເປັນເມືອງຜົນຜະລິດກະສິກຳເປັນສິນຄ້າ, ສົ່ງເສີມການລ້ຽງສັດທີ່ເປັນມູນເຊື້ອ, ຕິດພັນກັບການບໍລິການການທ່ອງທ່ຽວ ເປັນມິດກັບສິ່ງແວດລ້ອມສີຂຽວ ແລະ ຍືນຍົງ. ສຳລັບເມືອງທົ່ງມີໄຊ ກໍຖືວ່າເປັນເມືອງທີ່ຕັ້ງຢູ່ທາງທິດຕາເວັນຕົກສຽງໃຕ້ຂອງແຂວງໄຊຍະບູລີ, ຫ່າງຈາກເທດສະບານແຂວງ 197 ກິໂລແມັດ, ມີເນື້ອທີ່ທັງໝົດ 884 ຕາລາງກິໂລແມັດ. ໃນນີ້ເນື້ອທີ່ຂອງເມືອງນອນຢູ່ໃນປ່າສະຫງວນແຫ່ງຊາດນ້ຳປຸຍ ມີເນື້ອທີ່ 61,880 ເຮັກຕາ ແລະ ກວມເອົາ 70 ສ່ວນຮ້ອຍຂອງເນື້ອທີ່ທັງໝົດ. ທົ່ວເມືອງມີເນື້ອທີ່ປົກຫຸ້ມທັງໝົດ 74,256 ເຮັກຕາ, ກວມເອົາ 84 ສ່ວນຮ້ອຍຂອງເນື້ອທີ່ທັງໝົດ. ມີຊາຍແດນຕິດຈອດກັບບັນດາເມືອງຕ່າງໆຂອງປະເທດເພື່ອນບ້ານຄື ທິດເໜືອຕິດກັບເມືອງພຽງ, ທິດໃຕ້ ແລະ ທິດຕາເວັນອອກຕິດກັບເມືອງປາກລາຍ, ທິດຕາເວັນຕົກຕິດກັບສອງແຂວງ ສີ່ເມືອງຂອງລາຊະອານາຈັກໄທ, ມີຄວາມຍາວ 80 ກວ່າກິໂລແມັດ. ກໍຄືເມືອງທົ່ງມີໄຊນີ້ປະກອບມີ 13 ບ້ານ, ເຈົ້າ ປະກອບມີ 170 ໜ່ວຍຄຸ້ມຄອງ, ມີ 2,111 ຄອບຄົວ, ມີພົນລະເມືອງທັງໝົດ 10,114 ຄົນ. ເຈົ້າ ແມ່ນແລ້ວ, ສ່ວນຫຼາຍກໍຈະເປັນເຜົ່າລາວ ແລ້ວກະມີເຜົ່າອື່ນໆມາພຽງເລັກນ້ອຍ ທີ່ວ່າມາເປັນໃພ້ເປັນເຂີຍເທົ່ານັ້ນເນາະ ເຈົ້າ ສຳລັບພໍ່ແມ່ພີ່ນ້ອງຊາວເມືອງທົ່ງມີໄຊ. ແລ້ວກໍຕິດຕາມມາດ້ວຍຂະບວນຂອງເມືອງແກ່ນທ້າວ, ຄຳຂວັນຂອງເມືອງແກ່ນທ້າວ, ເມືອງແກ່ນທ້າວ ດິນແດນເຂົ້າຂາວ ສາວງາມໝາກຂາມຫວານ, ຖິ່ນຖານປູລານ, ຫຍ້າງອກ, ທາງອອກດ່ານສາກົນ, ປະຊາຊົນດຸໝັ່ນປູກພືດອຸດສາຫະກຳ ແລະ ລ້ຽງສັດເປັນສິນຄ້າ, ສົມຍານາມວ່າ ລູກເດິກລະບອບໃໝ່. ເຈົ້າ, ສຳລັບວິໄສທັດຂອງເມືອງແກ່ນທ້າວ, ສ້າງເມືອງແກ່ນທ້າວໃຫ້ເປັນເມືອງບໍລິການດ້ານການຄ້າຊາຍແດນ, ສົ່ງເສີມການປູກໝາກຂາມຫວານ, ປູກຢາງພາລາ, ປູກພືດເປັນສິນຄ້າ, ຕິດພັນກັບການປຸງແຕ່ງຂັ້ນຕົ້ນ ເພື່ອສົ່ງອອກ ແລະ ລ້ຽງສັດແບບເປັນກຸ່ມເປັນຟາມ ຕາມທິດສີຂຽວ ແລະ ຍືນຍົງ. ເມືອງແກ່ນທ້າວແມ່ນຕັ້ງຢູ່ຫ່າງຈາກເທດສະບານແຂວງໄປທາງທິດໃຕ້ 200 ກິໂລແມັດ, ມີເນື້ອທີ່ທັງໝົດ 1,224.41 ກິໂລແມັດ, ທິດເໜືອຕິດກັບເມືອງປາກລາຍ, ທິດໃຕ້ຕິດກັບເມືອງບໍ່ແຕນ ແລະ ປະເທດໄທ, ເຊິ່ງມີສາຍນ້ຳເຫືອງຂັ້ນກາງເນາະ ສຳລັບເມືອງແກ່ນທ້າວ, ທິດຕາເວັນອອກຕິດກັບເມືອງຊະນະຄາມ ແຂວງວຽງຈັນ, ທິດຕາເວັນຕົກຕິດກັບຊາຍແດນປະເທດໄທ ເປັນດິນຕໍ່ແຜ່ນ ແລະກະທົ່ວເມືອງປະກອບມີ 47 ບ້ານ, ມີ 8,000 ກວ່າຄອບຄົວ, ມີພົນລະເມືອງທັງໝົດ 43,000 ກວ່າຄົນ. ສຳລັບເມືອງແກ່ນທ້າວໄດ້ມີປະຫວັດຄວາມເປັນມາຍາວນານເຖິງ 700 ກວ່າປີ. ເຈົ້າ, ກໍຄືເມືອງແກ່ນທ້າວນີ້ກໍເປັນເມືອງທີ່ມີແຫຼ່ງທ່ອງທ່ຽວຫຼາຍບ່ອນເນາະ. ເຈົ້າ. ຕິດຕາມມາດ້ວຍຂະບວນຂອງເມືອງບໍ່ເຕັນ ມີຄຳຂວັນວ່າ ເມືອງບໍ່ເຕັນ ດິນແດນທຳມະຊາດ ເຈົ້າ ເມືອງບໍ່ແຕນ ເຈົ້າ. ເມືອງບໍ່ແຕນ ດິນແດນທຳມະຊາດ ນ້ຳຕົກຕາດທີ່ສວຍງາມ ລືນາມວີລະຊົນ ປະຊາຊົນສາມັກຄີຮັກຫໍ່ ບໍ່ເກືອດີຄຸນນະພາບ ອາບເອ້ໄປດ້ວຍນ້ຳໝອກພ້າວອ່ອນ ນ້ຳໝາກກະທ້ອນຫອມແຊບຊ້ອຍ ນ້ຳອ້ອຍກະທິຫວານ ງານເທດສະການບຸນເຂົ້າຈີ່ໃຫຍ່. ເຈົ້າ, ສຳລັບວິໄສທັດຂອງເມືອງບໍ່ແຕນ ຈະສືບຕໍ່ພັດທະນາເມືອງບໍ່ແຕນໃຫ້ເຂັ້ມແຂງ, ປູກພືດກະສິກຳ, ໝາກຂາມຫວານ, ຢາງພາລາ ແລະ ລ້ຽງສັດເປັນສິນຄ້າ, ຕິດພັນກັບການປຸງແຕ່ງ, ພັດທະນາພື້ນຖານໂຄງລ່າງ ແລະ ຊັບພະຍາກອນມະນຸດໃຫ້ມີຄຸນນະພາບ, ສົ່ງເສີມການບໍລິການ ແລະ ການທ່ອງທ່ຽວທີ່ເປັນມິດກັບສິ່ງແວດລ້ອມຕາມທິດສີຂຽວ ແລະ ຍືນຍົງ. ກໍຄືເມືອງບໍ່ເຕັນນີ້ເປັນເມືອງໜຶ່ງທີ່ຂຶ້ນກັບແຂວງໄຊຍະບູລີ, ສ້າງຕັ້ງຂຶ້ນໃນປີ ພ.ສ. 2424 ພ.ສ. 1882 ຄົນບໍ່ແຕນແຕ່ກ່ອນນີ້ກໍອົບພະຍົບມາຈາກແຂວງຊຽງຂວາງເນາະ ທີ່ວ່າມາຕັ້ງຖິ່ນຖານຢູ່ທີ່ນີ້ ກໍລ້ວນໆກໍເປັນໄທພວນ. ເຈົ້າ. ຈົ້າ ແມ່ນແລ້ວ ກະເພິ່ນກະໄດ້ມີການວາງວິໄສທັດເນາະ ພ້ອມກັບຄຳຂວັນອອກມາສຳລັບກ້ອນກຳລັງຂອງບັນດາເມືອງໃນ 11 ເມືອງຂອງແຂວງໄຊຍະບູລີພວກເຮົາ ແລະ ຕາມມາດ້ວຍກ້ອນກຳລັງຂອງເມືອງໄຊຍະບູລີ ເມືອງເຈົ້າພາບໃນການຈັດງານມະຫະກຳບຸນຊ້າງໃນປີ 2026 ນີ້ ບັນດາທ່ານ. ຄຳຂວັນຂອງເມືອງໄຊຍະບູລີ ກໍຄື ເຊີນທ່ຽວໄຊຍະບູລີ ຫໍຫຼັກເມືອງໃຈກາງຕັ້ງສະຫງ່າ ຜາຊ້າງເປັນສັນຍະລັກຊາວເມືອງ ຫຼືກະເດື່ອງມະຫະກຳບຸນຊ້າງ ບຸນຊ່ວງເຮືອສາຍນ້ຳຮຸ່ງ ວັດມິ່ງເມືອງສີບຸນເຮືອງບ້ານໃຫຍ່ ເມືອງພະເຈົ້າໃຫຍ່ພູທອກ ທ່ອງທ່ຽວນ້ຳຕົກຕາດພະເຈົ້າທ່າເດື່ອ ເມືອທ່ຽວຊົມເຂື່ອນນ້ຳຂອງຊາວພີ່ນ້ອງຊື່ນໃຈ. ອັນນີ້ກໍຖືວ່າເປັນຄຳຂວັນຂອງເມືອງໄຊຍະບູລີ. ສ່ວນວ່າວິໄສທັດຂອງເມືອງໄຊຍະບູລີກໍເປັນເມືອງຜະລິດສະບຽງອາຫານ, ປູກພືດອຸດສາຫະກຳເປັນສິນຄ້າ, ຕິດພັນກັບການປຸງແຕ່ງ, ສົ່ງເສີມຜະລິດຕະພັນການຜະລິດທີ່ເປັນມູນເຊື້ອ, ພັດທະນາການບໍລິການການທ່ອງທ່ຽວທີ່ເປັນມິດກັບສິ່ງແວດລ້ອມ. ເມືອງໄຊຍະບູລີນີ້ເປັນເມືອງເທດສະບານຂອງແຂວງໄຊຍະບູລີ ເປັນສູນລວມທາງດ້ານການບໍລິການປົກຄອງ ແລະກໍທາງດ້ານວັດທະນະທຳ, ເສດຖະກິດສັງຄົມຂອງແຂວງ, ມີຊາຍແດນຕິດຈອດກັບບັນດາເມືອງພາຍໃນແຂວງ ແລະກໍແຂວງຫຼວງພະບາງ. ຄວາມຍາວທັງໝົດ ເຈົ້າ ແມ່ນແລ້ວ ກະຖືວ່າເມືອງໄຊຍະບູລີພວກເຮົາກະຖືວ່າມີຊາຍແດນຕິດຈອດກັບຫຼາຍແຂວງ ບໍ່ວ່າຈະເປັນແຂວງໃກ້ຄຽງໃນຂອບເຂດທົ່ວປະເທດ ແລະ ພ້ອມດຽວກັນນັ້ນກໍແມ່ນຕິດກັບບັນດາເມືອງເນາະ ທີ່ວ່າໄດ້ມີການເຊື່ອມຈອດກັນ ບັນດາທ່ານ ສຳລັບເມືອງໄຊຍະບູລີພວກເຮົາ. ສຳລັບວິໄສທັດຂອງເມືອງໄຊຍະບູລີ ກໍເປັນການສ້າງເມືອງຜະລິດສະບຽງອາຫານ, ປູກພືດອຸດສາຫະກຳເປັນສິນຄ້າ, ຕິດພັນກັບການປຸງແຕ່ງ, ສົ່ງເສີມຜະລິດຕະພັນການຜະລິດທີ່ເປັນມູນເຊື້ອ ແລະ ການພັດທະນາບໍລິການທ່ອງທ່ຽວທີ່ເປັນມິດກັບສິ່ງແວດລ້ອມ. ອັນນີ້ສຳລັບວິໄສທັດຂອງເມືອງໄຊຍະບູລີ ທີ່ຈະຕ້ອງໄດ້ພ້ອມກັນສຸມໃສ່ໃນການຈັດຕັ້ງປະຕິບັດ ເພື່ອໃຫ້ເກີດດອກອອກຜົນເນາະ, ໂດຍສະເພາະກໍແມ່ນເປັນວິໄສທັດຂອງເມືອງໄຊຍະບູລີ. ກະບັນຍາກາດໂດຍລວມມື້ນີ້ກໍຖືວ່າພໍ່ແມ່ພີ່ນ້ອງປະຊາຊົນຊາວແຂວງໄຊຍະບູລີ ກໍຄືແປດເມືອງເນາະ ເອົາ 11 ເມືອງ 11 ເມືອງ ທ່ານຜູ້ຊົມ ແປດເຜົ່າ 11 ເມືອງ ຖືວ່າມີໄມຕີຈິດມິດຕະພາບ ມີຮອຍຍິ້ມ. ກະຄືມື້ວານນີ້ເຮົາກໍຈະເຫັນເນາະ ໃນການຊ້ອມ ກ່ອນທີ່ຈະມີພິທີເປີດຢ່າງເປັນທາງການ ບັນດາກ້ອນກຳລັງ ແຕ່ລະພາກສ່ວນແມ່ນມີຄວາມມຸ່ງໝັ້ນຕັ້ງໃຈເນາະ ໃສ່ໃນການຝຶກຊ້ອມ ເພື່ອວ່າຈະເຮັດໃຫ້ພາບບັນຍາກາດໃນພິທີເປີດນີ້ອອກມາໄດ້ສວຍງາມ ແລະກໍສົມບູນແບບ. ເຈົ້າ ແມ່ນແລ້ວ ກໍຖືວ່າແຕ່ລະກ້ອນກຳລັງ ໂດຍສະເພາະກໍນ້ອງນັກຮຽນເນາະ ກໍໄດ້ພ້ອມກັນລຸກແຕ່ເຊົ້າໆ ເພື່ອໄດ້ມາເຕົ້າໂຮມກັນຢູ່ສະຖານທີ່ແຫ່ງນີ້ ເຈົ້າ ເພື່ອຈະໄດ້ຮ່ວມກັນເປີດພິທີຢ່າງເປັນທາງການຢູ່ໃນຕອນເຊົ້າຂອງມື້ນີ້ ກໍຄື ດັ່ງພາບທີ່ບັນດາທ່ານໄດ້ຮັບຊົມກັນຢູ່ໃນປັດຈຸບັນນີ້ ເວລານີ້ກະ 8 ໂມງ 30 ກວ່າໆເນາະ ແຕ່ວ່າພິທີເປີດຢ່າງເປັນທາງການພວກເຮົາກະແມ່ນໃກ້ຈະສຳເລັດກັນແລ້ວເນາະ ເພາະວ່າໄດ້ໃກ້ມາເຄິ່ງທາງແລ້ວ ບັນດາທ່ານ ພວກເຮົາກໍໄດ້ມີການຖ່າຍທອດບັນຍາກາດສົດໃຫ້ກັບບັນດາທ່ານໄດ້ຕິດຕາມຮັບຊົມຢູ່ທາງບ້ານ ຜ່ານທາງໂທລະພາບລາວຊ່ອງ 3 ຖ້າວ່າທ່ານໃດບໍ່ມີໂອກາດໄດ້ມາເບິ່ງຢູ່ສະຖານທີ່ແຫ່ງນີ້ ກໍແມ່ນສາມາດຕິດຕາມຮັບຊົມຜ່ານທາງຊ່ອງໂທລະພາບລາວຊ່ອງ 3 ໄດ້ ເພາະວ່າພວກເຮົາໄດ້ມີການຖ່າຍທອດບັນຍາກາດສົດໆ ໃຫ້ກັບບັນດາທ່ານໄດ້ຕິດຕາມຮັບຊົມຢູ່ທາງບ້ານເຊັ່ນດຽວກັນ. ເຈົ້າ ກໍຖືວ່າມື້ນີ້ອາກາດເປັນໃຈທ່ານຜູ້ຊົມ. ເຈົ້າ ທີມງານໂທລະພາບແຫ່ງຊາດລາວເຮົາເດີນທາງມາທີ່ແຂວງໄຊຍະບູລີເນາະ 2 ມື້ຫຼັງຫັ້ນອາກາດຮ້ອນ ເຊົ້າມາກໍອາກາດຮ້ອນ ແຕ່ວ່າມື້ນີ້ເຮົາມາແຕ່ເຊົ້າໆ ເຖິງປັດຈຸບັນນີ້ ເຖິງວ່າຈະມີແສງແດດ ແຕ່ວ່າອາກາດກໍຍັງເຢັນຢູ່ທ່ານຜູ້ຊົມ. ເຈົ້າ ສະພາບໂດຍລວມອາກາດກໍດີເນາະ ເອື້ອອຳນວຍໃຫ້ກັບມວນຊົນໄດ້ມາເບິ່ງມາຊົມກັນຢູ່ທາງສອງຟາກອັດສະຈັນ ກໍຖືວ່າມວນຊົນນີ້ຄັບຄາໜາແໜ້ນກັນພໍສົມຄວນເນາະ. ອັນນີ້ກໍຖືວ່າເປັນບັນຍາກາດໂດຍດີ ແລ້ວກໍພໍ່ແມ່ພີ່ນ້ອງຊາວໄຊຍະບູລີພວກເຮົາກໍໃຈຈົດໃຈຈ່ໍມາແຕ່ເຊົ້າໆ ບັນດາທ່ານ ກໍຄືດັ່ງພວກເຮົາໄດ້ນຳສະເໜີໃຫ້ກັບບັນດາທ່ານໄດ້ຕິດຕາມຮັບຊົມ ແລ້ວກໍຮັບຟັງ ຢູ່ທາງຊ່ອງໂທລະພາບລາວສະຕາ ຊ່ອງໂທລະພາບລາວແຫ່ງຊາດລາວຊ່ອງ 3 ຢູ່ໃນປັດຈຸບັນນີ້ເນາະ. ປັດຈຸບັນນີ້ກະຂະບວນແຕ່ລະເມືອງເນາະ ທີ່ວ່າກ້າວເຂົ້າສູ່ສະໜາມເປັນທີ່ຮຽບຮ້ອຍແລ້ວ. ເຈົ້າ ຫຼັງຈາກນັ້ນກໍຈະມີການສະແດງ ເຈົ້າ ການສະແດງສິລະປະວັນນະຄະດີຂອງນ້ອງໆເຍົາວະຊົນ. ສຳລັບໃນການຖ່າຍທອດສົດໃນງານມະຫະກຳບຸນຊ້າງໃນຄັ້ງນີ້ເນາະ ກໍຕ້ອງຂໍຂອບໃຈນຳບໍລິສັດລາວໂທລະຄົມ ໂທລະຄົມມະຫາຊົນ ທີ່ວ່າສະໜອງສັນຍານໃນການຖ່າຍທອດສົດ ແລ້ວກໍຂໍຂອບໃຈນຳກົມສື່ສານປ້ອງກັນຄວາມສະຫງົບ ທີ່ສະໜອງອຸປະກອນການສື່ສານເຂົ້າໃນການຖ່າຍທອດສົດຜ່ານທາງໂທລະພາບແຫ່ງຊາດລາວ ແລ້ວກໍຂໍຂອບໃຈທາງລັດວິສາຫະກິດລາວເດີນອາກາດ ຂໍຂອບໃຈກຸ່ມບໍລິສັດ DSK ຈຳກັດ ທີ່ວ່າຮ່ວມໃນການຖ່າຍທອດສົດໃນຄັ້ງນີ້ ແລ້ວກໍອີກເທື່ອໜຶ່ງເນາະ ກໍຕ້ອງຂໍຂອບໃຈນຳຊຸດພິທີກອນເນາະ. ເຈົ້າ ແມ່ນແລ້ວ ເຈົ້າ ກໍຂອບໃຈມານຳທ່ານທິດາໂຟໂຕ້ ຖ່າຍຮູບ ແລະ ປ້າຍໂຄສະນາ ທີ່ໄດ້ໃຫ້ການສະໜັບສະໜູນຊຸດພິທີກອນງາມໆ ໃນການຖ່າຍທອດສົດບັນຍາກາດງານມະຫະກຳບຸນຊ້າງຢູ່ໃນປີ 2026 ນີ້. ເຈົ້າ ຕອນນີ້ເຮົາໄປຮັບຊົມການສະແດງຂອງນ້ອງໆນັກຮຽນໃນສະໜາມ. ສຸກສັນຢູ່ໃນງານບຸນສາ.